ສະບາຍດີທຸກຄົນ, ພົບກັນມື້ນີ້ກັບຊ່ອງມະລິມີໂຊແຊນແນວ. ມື້ນີ້ຈະພາທຸກຄົນມາອອກກຳລັງກາຍເດີ້. ທີ່ຜ່ານມາແມ່ນເຮົາໄດ້ໄປອອກກຳລັງກາຍໄດ້ປະມານ 10 ມື້ແລ້ວເນາະ, ແຕ່ມື້ນີ້ກໍຈະມາຖ່າຍເປັນວິດີໂອໃຫ້ເບິ່ງໃນບາງສ່ວນ. ທ່າທຳອິດທີ່ຖ່າຍໃຫ້ເບິ່ງຕອນນີ້ແມ່ນທ່າບິດແອວເດີ້, ເຊິ່ງວ່າຈະເຮັດໃຫ້ແອວກະຊັບຂຶ້ນ ແລະ ໜ້າທ້ອງເຮົາຈະເກັງຂຶ້ນເນາະ. ສຳລັບທ່ານີ້ແມ່ນຂ້ອຍເຮັດສາມເຊັດ, ເຊັດລະ 100 ຄັ້ງ, ກໍຈະເປັນປະມານ 300 ເຊັດ. ທ່ານີ້ຈະເຮັດໃຫ້ເຮົາເຫື່ອອອກໄດ້ດີເນາະ, ເພາະວ່າເຮົາບິດຕົວໄປຕົວມາ ກໍຄືເຮົາເຄື່ອນໄຫວຕະຫຼອດ. ຕໍ່ໄປຈະມາເລົ່າທ້າວຄວາມໃຫ້ຟັງວ່າ ເປັນຫຍັງຕ້ອງມາອອກກຳລັງກາຍຕະຫຼອດ ຫຼືວ່າອອກກຳລັງກາຍແບບນີ້, ເພາະວ່າທີ່ຜ່ານມາເນາະ ຕົວເອງເປັນຄົນທີ່ບໍ່ໄດ້ນ້ຳໜັກຫຼາຍປານນີ້, ແຕ່ວ່າມາຊ່ວງໜຶ່ງຕອນຮຽນເນາະ ຍ້ອນວ່າກິນອາຫານແຊບ, ກິນອັນໃດກໍຄືແຊບໄປໝົດ, ແລ້ວກະມັກກິນນົມໃນຕອນແລງ, ເຊິ່ງວ່າເຮັດໃຫ້ນ້ຳໜັກຂຶ້ນແບບບໍ່ຮູ້ຕົວເລີຍ. ແຕ່ວ່າໃນຊ່ວງນັ້ນກໍຄຸມອາຫານຢູ່, ກໍມີການອອກກຳລັງກາຍແບບເລັກນ້ອຍ, ກໍຄືບໍ່ໄດ້ເປັນວິໄນ ເພາະວ່າເຮົາບໍ່ຄ່ອຍໄປຍິມເນາະ. ຕັດພາບມາຕອນນີ້ແມ່ນອອກກຳລັງກາຍຂາ ເພື່ອໃຫ້ຂາເຮົາຍືດອອກອີກໜ້ອຍໜຶ່ງເນາະ, ກໍຄ້າຍໆກັບວ່າເປັນການຍືດເສັ້ນຍືດສາຍຂອງຂາ, ແຕ່ວ່າຈະໃຫ້ສູງນີ້ກໍຄືຊິບໍ່ສູງຂຶ້ນ. ຕໍ່ຈາກມື້ກີ້ເນາະ ທີ່ວ່າໄດ້ກິນອາຫານແຊບໆມາຕະຫຼອດ, ເພາະວ່າກິນອັນໃດກໍແຊບໄປໝົດ ເຮັດໃຫ້ນ້ຳໜັກຂຶ້ນ. ແຕ່ວ່າເວລາຄົນອື່ນເບິ່ງທາງຫຼັງເນາະ ເຂົາເຈົ້າຈະເຫັນວ່າແອວເຮົາເວົ້າ ກໍຄືມັນຟິດກະຊັບແບບເປັນຮ່ອງ, ແຕ່ວ່າເວລາທາງໜ້າເນາະ ມັນຈະເປັນໄຂມັນ ເຂົາເຈົ້າເອີ້ນອັນພຸງໝານ້ອຍຫັ້ນນະ, ແຕ່ວ່າເຮັດໃຫ້ເຮົາບໍ່ມີຄວາມໝັ້ນໃຈໃນຕົວເອງ. ແຕ່ວ່າກໍພະຍາຍາມອອກກຳລັງກາຍບາງຄັ້ງເນາະ, ແຕ່ກໍຂ້ອຍເປັນຄົນໜຶ່ງທີ່ບໍ່ສາມາດຄວບຄຸມການກິນອາຫານໄດ້, ເຮັດໃຫ້ກິນຫຍັງໜ້ອຍໜຶ່ງນ້ຳໜັກກໍຂຶ້ນເນາະ, ແຕ່ວ່າຄັນໄດ້ໄປອອກກຳລັງກາຍກໍຫຼຸດ. ແລະມີຊ່ວງໜຶ່ງເນາະທີ່ໄດ້ໄປແລກປ່ຽນຢູ່ອາເມລິກາ, ແລ້ວກໍມີໂຮງຍິມເນາະຢູ່ຫັ້ນ ແລະແນ່ນອນອາຫານຢູ່ອາເມລິກາຕ້ອງເປັນປະເພດແປ້ງ ຫຼືວ່າພິຊຊາ ປະມານນີ້. ເຊິ່ງເຮົາກໍພະຍາຍາມໄປອອກກຳລັງກາຍໃນຕອນເຊົ້າ, ໄປອອກຕອນນັ້ນຈື່ໄດ້ວ່າໄປສາມມື້ລຽນຕິດເນາະ, ເຮັດໃຫ້ຮູ້ສຶກເບົາຄີງ ແລ້ວກະຫຼົງຮັກການອອກກຳລັງກາຍໃນມື້ນັ້ນ. ແລ້ວຮູ້ສຶກວ່າເວລາຂ້ອຍອອກກຳລັງກາຍຈະເຮັດໃຫ້ຮ່າງກາຍຂ້ອຍມັນກະຊັບຂຶ້ນ, ແລ້ວເຄື່ອງທີ່ເອົາໄປນຸ່ງນະເນາະ ຈາກທີ່ເຮົາເອົາໂຕນ້ອຍໄປ ເຮົາຄິດວ່າເຮົາໜ້າຈະນຸ່ງບໍ່ໄດ້, ແຕ່ເຮົາກໍຢາກເອົາໄປ ກາຍເປັນວ່ານຸ່ງໄດ້. ເຊິ່ງຕັ້ງແຕ່ມື້ນັ້ນມາກໍເລີຍວ່າ ໂອເຄ ຂ້ອຍຕ້ອງເຂົ້າຍິມແລ້ວ. ຫຼັງຈາກນັ້ນກໍເລີຍມີໂອກາດ ກໍເລີຍຕັດສິນໃຈມາເຂົ້າຍິມເລີຍ ແລະ ຢູ່ໃນໂຮງຍິມນີ້ກໍມີຄູຝຶກເນາະ ທີ່ເພິ່ນສອນໃຫ້ເຮົາ, ອັນໃດທີ່ເຮົາບໍ່ຖືກ ເຂົາເຈົ້າກໍມາບອກ. ມື້ທຳອິດຂອງການອອກກຳລັງກາຍມາກໍມາແລ່ນກ່ອນເນາະ, ແລ່ນແລ້ວກະຫຼິ້ນເຄື່ອງອອກກຳລັງກາຍທີ່ເຮົາຮູ້ສຶກວ່າເຮົາຫຼິ້ນໄດ້ ແລ້ວກະບໍ່ໜັກເກີນໄປ. ຕອນແລກເນາະ ບໍ່ຮູ້ວ່ານ້ຳໜັກຕົວເອງຂຶ້ນ, ແລ້ວເຄີຍໄປຊັ່ງຢູ່ບ່ອນໜຶ່ງ ຂຶ້ນມາຫຼາຍຈົນໜ້າຕົກໃຈ, ແລ້ວກໍເລີຍວ່າບໍ່ເຊື່ອວ່າບໍ່ໜ້າຈະເປັນຂະໜາດນັ້ນ, ແຕ່ກໍພະຍາຍາມຊອກໂຮງຍິມຢູ່ເຂດໃກ້ຄຽງນີ້ເນາະ, ແຕ່ວ່າມັນບໍ່ເຫັນ ບໍ່ມີຮ້ານ, ຈົນມາເຫັນຮ້ານໜຶ່ງ ແລ້ວກໍຕັດສິນໃຈຍ່າງເຂົ້າໄປລົງທະບຽນໃນມື້ນັ້ນເລີຍ. ແລ້ວກໍມື້ຕໍ່ມາເຮົາກໍມາຊັ່ງນ້ຳໜັກເບິ່ງ, ຕົກໃຈແທ້ໆ, ນ້ຳໜັກຈະຂຶ້ນຕາມນັ້ນເລີຍ, ເຮັດໃຫ້ເຮົາຮູ້ສຶກວ່າທີ່ຜ່ານມາເຮົາກິນອາຫານ ແລ້ວກໍເຮົາບໍ່ໄດ້ອອກກຳລັງກາຍຢ່າງເປັນປະຈຳ, ເຮັດໃຫ້ມັນມີໄຂມັນສ່ວນເກີນ. ເພາະວ່າມີເທື່ອໜຶ່ງເນາະ, ຂ້ອຍຈະພົບກັບອາການທີ່ວ່າວິນຫົວທຸກຄັ້ງເວລາກິນອັນໃດເລັກໆນ້ອຍໆ ແລ້ວກະນອນບໍ່ຄ່ອຍຫຼັບ. ແລ້ວກະຫຼັງຈາກທີ່ນອນບໍ່ຫຼັບຈະມາກິນອາຫານຕອນຄ່ຳ, ເຊິ່ງວ່າໂຕນີ້ເປັນເລື່ອງທີ່ບໍ່ດີເລີຍ, ແລ້ວກະຂ້ອຍຈະບໍ່ຢາກເຮັດແບບນີ້ອີກຕໍ່ໄປແລ້ວ. ອັນທີສອງ ນອກຈາກເລື່ອງການກິນ ແລະ ການອອກກຳລັງກາຍທີ່ບໍ່ຕໍ່ເນື່ອງແລ້ວ, ໃນຄອບຄົວຂອງພວກຂ້ອຍເນາະ ໃນທາງກຳມະພັນແມ່ນເປັນຄົນທີ່ມີຮູບຮ່າງອວບ ຫຼືວ່າຕຸ້ຍນັ້ນເອງ. ແຕ່ວ່າບາງຄົນກະໄດ້ອອກກຳລັງກາຍເອົາ, ແຕ່ວ່າບາງຄົນໃນຄອບຄົວກະເປັນຄົນຈ່ອຍ. ອັນນີ້ແມ່ນເທຣນເນີທີ່ເພິ່ນມາສອນເນາະ, ເພິ່ນໄດ້ເອົາ ອັນນັ້ນເອີ້ນວ່າ ແມ່ນຫຍັງກໍບໍ່ຮູ້ ຂ້ອຍລະລືມຊື່ຕະຫຼອດ ມາໄວ້ບ່ອນອັນປາຍຕີນເຮົາເນາະ ເພື່ອວ່າຖ່ວງນ້ຳໜັກ ເພື່ອໃຫ້ເຮົາຍົກຂຶ້ນໄດ້. ທຸກຄົນເບິ່ງແມ້ຄວາມທໍລະມານສ່ຳໃດ ຂ້ອຍພຽງແຕ່ຄິດຮອດຊີ້ນດາດ ຫຼືເອີ້ນວ່າໝູກະທະ. ໂອເຄ ຂ້ອຍຈະບໍ່ລໍຖ້າໂຊກຊະຕາແລ້ວ, ຂ້ອຍຕ້ອງເຮັດໃຫ້ຕົວເອງມີສຸຂະພາບແຂງແຮງ. ນອກຈາກທີ່ຢາກລົດຫຸ່ນລົງແລ້ວ ເພື່ອວ່າກິນອັນໃດກະໃຫ້ເຂົ້າກັບພໍດີຕົວ ແລະ ໃຫ້ມັນມີຄວາມບໍ່ຕຶງຮ່າງກາຍເກີນໄປ, ເພາະວ່າບາງຄັ້ງນະອຶດອັດຈົນນອນບໍ່ໄດ້ ເພາະວ່າຊ່ວງນີ້ນະອາກາດຮ້ອນຫຼາຍ. ແລະ ເຫດຜົນທີສາມທີ່ເຮັດໃຫ້ຂ້ອຍມີນ້ຳໜັກເພີ່ມ ຫຼືວ່ານ້ຳໜັກຫຼາຍ ກໍຍ້ອນວ່າຂ້ອຍເປັນຄົນທີ່ມີລະບົບການຍ່ອຍອາຫານບໍ່ຄ່ອຍດີປານໃດ. ທຸກຄັ້ງທີ່ຂ້ອຍອອກໄປຕ່າງແຂວງຕ່າງເມືອງທີ່ບໍ່ແມ່ນບ້ານຕົວເອງ ຫຼືວ່າໄປຕ່າງປະເທດໃດກໍຕາມ, ເວລາຂ້ອຍໄດ້ໄປປັບຕົວກັບສະພາບແວດລ້ອມໃໝ່, ຂ້ອຍຈະມີແຕ່ການກິນເຂົ້າໄປ, ແຕ່ວ່າເຮົາບໍ່ສາມາດແບບຂັບຖ່າຍອອກຈາກຮ່າງກາຍໄດ້ຫັ້ນນະ, ນອກຈາກເຫື່ອ, ເພາະວ່າຂ້ອຍກໍບໍ່ຮູ້ວ່າລະບົບອາຫານ ຍ່ອຍອາຫານຂ້ອຍເປັນແນວໃດ, ແລ້ວຂ້ອຍກໍພະຍາຍາມກິນຜັກ ຫຼືວ່າກິນເປັນພວກສະມູດຕີ້ໃຫ້ຫຼາຍຂຶ້ນ. ເຊິ່ງມີເທື່ອໜຶ່ງທີ່ຂ້ອຍໄດ້ນຸ່ງເຄື່ອງທີ່ມັນເປັນເສື້ອຕັ້ງແອວເນາະ, ແລ້ວໝູ່ທີ່ເຫັນຫັ້ນນະ ເຂົາເຈົ້າຍັງວ່າ ເຂົາເຈົ້າສົງໄສວ່າທ້ອງຂ້ອຍຄືໃຫຍ່ແບບນັ້ນຫັ້ນນະ, ແລ້ວເຂົາເຈົ້າກໍຖາມວ່າຂ້ອຍໂອເຄບໍ່ເນາະ, ຕອນນັ້ນຫັ້ນຈື່ໄດ້ວ່າຢູ່ອາເມລິກາ, ແລ້ວຂ້ອຍວ່າຂ້ອຍໂອເຄ, ແຕ່ວ່າຂ້ອຍກໍເວົ້ານຳເຂົາເຈົ້າເລີຍເນາະວ່າ ຕັ້ງແຕ່ເຮົາໄປວໍຊິງຕັນຫັ້ນກະ ຂ້ອຍເກືອບຈະບໍ່ເຂົ້າຫ້ອງນ້ຳ ຫຼືຈະບໍ່ຂັບຖ່າຍເລີຍຫັ້ນນະ ແລະ ຂ້ອຍກໍບໍ່ຮູ້ວ່າເປັນຍ້ອນຫຍັງ, ແລ້ວຂ້ອຍກໍຄິດວ່າມັນໜ້າຈະເປັນນຳຂ້ອຍບໍ່ໄດ້ຖ່າຍ ຫຼືຂ້ອຍອອກກຳລັງກາຍ, ເພາະວ່າຫຼັງຈາກເຮົາເຮັດກິດຈະກຳມາຫຍັງແລ້ວ ແລ້ວເຮົາມີແຕ່ກິນ ແລ້ວເຮົາກໍນອນ ແລ້ວເຮົາກໍຕື່ນມາເຮັດກິດຈະກຳ ແລະ ເວລາໄປບ່ອນໃດ ຫຼືວ່າບ່ອນອື່ນໆເນາະ ຂ້ອຍກໍຈະພະຍາຍາມກິນຜັກໃຫ້ຫຼາຍຂຶ້ນ ແລ້ວກະກິນອາຫານທີ່ມັນເບົາ ແລ້ວກະຊອກກິນພວກທີ່ເປັນສະມູດຕີ້ ຫຼືວ່າປັ່ນໝາກໄມ້. ບັນລະຍາຍມາຮອດຕອນນີ້ກໍໃກ້ຈະຈົບຄລິບແລ້ວເນາະ, ເຊິ່ງການອອກກຳລັງກາຍນີ້ຢາກບອກທຸກຄົນວ່າ ເຮົາເບິ່ງມັນຄືຈະເປັນເລື່ອງງ່າຍ, ແຕ່ການທີ່ເຮົາຈະເຮັດທຸກມື້ ຫຼືເຮັດເປັນວິໄນນີ້ ມັນເປັນເລື່ອງຍາກທີ່ສຸດ. ຄັນຖ້າວ່າເຮົາຕັ້ງໃຈ ຫຼືມຸ່ງໝັ້ນແທ້ໆ, ການທີ່ເຮົາອອກກຳລັງກາຍ ແລະ ຍົກຄີງເມື່ອຍໆແບບນີ້ ມັນບໍ່ໄດ້ມ່ວນຄືກັບການທີ່ເຮົານັ່ງກິນໝູກະທະແຊບໆ. ດັ່ງນັ້ນກໍເລີຍເຮັດໃຫ້ຂ້ອຍຮູ້ໄດ້ວ່າ ຖ້າຂ້ອຍຢາກມີສຸຂະພາບດີ, ຂ້ອຍຈະບໍ່ວິນຫົວແບບເກົ່າ ຫຼືຮູ້ສຶກເມື່ອຍແບບເກົ່າ ແລະ ກໍບໍ່ມີແຮງ, ຂ້ອຍຈະຕ້ອງອອກກຳລັງກາຍ, ເພາະວ່າການອອກກຳລັງກາຍນີ້ມັນຈະສ້າງກ້າມເນື້ອໃຫ້ເຮົາບໍ່ຮູ້ສຶກເມື່ອຍ, ໃຫ້ເຮົານອນຫຼັບດີ ແລ້ວກະເຮັດໃຫ້ເຮົາກິນອາຫານ ແລ້ວມັນກະສາມາດຍ່ອຍໄດ້. ເປັນກຳລັງໃຈໃຫ້ຂ້ອຍແດ່ເດີທຸກຄົນ. ຂອບໃຈທີ່ເບິ່ງ. ບາຍບາຍ.